ຖ້າບໍ່ກິນບໍ່ພັກນີ້ ເຂົ້າແລ້ວກໍຊິເມືອ. ມາ ມາ ສ້າງວ່າແທ້ເນາະ ບັດນີ້ ຄືຫຍັງ? ເອົາມາຖ່າຍ ເອົາພັກ ເອົາ ຈະກິນເຂົ້າ ອາຊາຈະກູອ້າປາກ ເອົາ ໂທລະສັບວ່າ ອີຫຍັງຖ່າຍກ້ອງ ກູວ່າຄັກແທ້. ເຈົ້າຕ້ອງອ້າປາກຫັ້ນລະ. ໂອ້ ອ້າກໍອ້າ ແຕ່ວ່າໃຜກໍມີປາກ. ສະບາຍດີທ່ານຜູ້ຊົມ ພົບກັບຊ່ອງອໍດີພາເລາະເນາະ. ມື້ນີ້ ອໍດີພາເລາະນີ້ແມ່ນໄດ້ມາທີ່ນາແສນອຸດົມເນາະ ເພາະວ່າຈາກທົ່ງນາທີ່ເຮົາຖ່າຍໃຫ້ເບິ່ງມື້ນັ້ນແລ້ວເນາະ ປັດຈຸບັນນີ້ແມ່ນເຂົ້ານີ້ໄດ້ເຫຼືອງສຸກ ເໝາະສົມສຳລັບກ່ຽວແລ້ວເນາະ. ເຮົາກໍໄດ້ມາກ່ຽວ ແຕ່ວ່າທາງພໍ່ເຖົ້າແມ່ເຖົ້າກັບທາງພີ່ນ້ອງເພິ່ນໄດ້ກ່ຽວໄປກ່ອນແລ້ວ. ເຮົາແລ້ວວຽກ ເຮົາກໍນຳມານຳຫຼັງເນາະ ກໍເກືອບແລ້ວໝົດພຸ້ນແຫຼະ. ເຮົາກໍທັນໄດ້ໄປກ່ຽວໜ້ອຍໜຶ່ງ ແລ້ວມື້ນີ້ກໍເປັນຄັ້ງແລກທີ່ວ່າອໍດີພາເລາະໄດ້ມາກ່ຽວເຂົ້າ ແຕ່ເກີດມາບໍ່ເຄີຍກ່ຽວຈັກເທື່ອເນາະ. ເປັນປະສົບການໃໝ່. ການກ່ຽວເພິ່ນກໍຈະມີວິທີໃຫ້ເນາະ ວິທີການຈັບທາງເທິງ ວິທີການເອົາກ່ຽວເກາະ ແລ້ວກໍບິດຫົວກ່ຽວລົງ ແລ້ວກໍປາດເນາະ ເພື່ອບໍ່ໃຫ້ມັນຖືກມືຂອງເຮົາ. ຄັນເຮົາເຮັດຖືກວິທີ ມັນກໍຈະບໍ່ເປັນອັນຕະລາຍ. ຕອນນີ້ເຮົາກໍໄດ້ລອງເຮັດໄປໃນສ່ວນໜຶ່ງລະ ແລະ ແດດກໍຮ້ອນຕອນນີ້. ແລ້ວເຮົາກໍໄດ້ພັກກິນເຂົ້າເປັນທີ່ຮຽບຮ້ອຍແລ້ວຕອນນີ້ ແລ້ວກໍພັກຜ່ອນ ຖ້າໃຫ້ແດດມັນຄ່ອຍຈັກໜ້ອຍເນາະ ໃຫ້ມັນຮົ່ມຈັກໜ້ອຍ ເຮົາຈະໄປກ່ຽວເຂົ້າໃຫ້ເບິ່ງ. ຕອນນີ້ເຮົາກໍໄດ້ມານັ່ງຢູ່ແຈນີ້ເນາະ ຈະເຫັນໄດ້ວ່າດ້ານຂ້າງເຮົານີ້ມີກົກກະທັນ. ໂອເຄ ກົກກະທັນກົກນີ້ເນາະ ກົກກະທັນກົກນີ້ນີ້ ເປັນກົກກະທັນຕໍ່ເນາະ. ກົກກະທັນຕໍ່ໝາຍເຖິງວ່າຕໍ່ງ່າເນາະ ອາດຈະມີກະທັນສອງຊະນິດ. ຈະເຫັນໄດ້ວ່າດ້ານລຸ່ມນີ້ຍັງບໍ່ທັນເປັນໝາກ ແຕ່ວ່າຢູ່ປາຍມັນເປັນໝາກລະ. ດຽວເຮົາຈະໄປເອົາກະທັນທີ່ວ່າຢູ່ເທິງເນາະ ມາກິນ. ໄປ ນີ້ກໍແມ່ນກົກກະທັນທີ່ເຮົາຈະຂຶ້ນເນາະ. ໂອ້ ຢ່າວ່າມີໜາມເດີທ່ານຜູ້ຊົມ. ໂອ້ ໝາກຢູ່ເທິງພຸ້ນທ່ານຜູ້ຊົມ ຈັ່ງໃດຊິເອົາໄດ້. ດຽວຊິໄດ້ຂໍປິດກ້ອງໄວ້ກ່ອນຈັກບາດເນາະ ດຽວຂຶ້ນໄປແລ້ວຊິເອົາໃຫ້ເບິ່ງໃໝ່. ຮູ້ສຶກວ່າມັນຢູ່ສູງຫຼາຍ. ທ່ານຜູ້ຊົມ ຕອນນີ້ເຮົາກໍໄດ້ຂຶ້ນມາຢູ່ເທິງແລ້ວເນາະ ຄ່ອນຂ້າງສູງແດ່ໜ້ອຍໜຶ່ງ ຈາກທີ່ເຮົາຂຶ້ນມາ. ໝາກກະທັນກໍຈະເປັນລັກສະນະປະມານນີ້ເນາະທ່ານຜູ້ຊົມ ເຫັນບໍ່? ປະມານນີ້. ແຕ່ວ່າຄັນຢູ່ເທິງມັນກໍຊິສຸກ ສຸກແລ້ວກໍເປັນຫຼາຍກວ່ານີ້ເນາະ ແຕ່ວ່າສຸກຫຼາຍກໍບໍ່ດີເນາະ ເພາະວ່າເຮົາບໍ່ໄດ້ສີດຢາ ມັນມີໜອນເນາະ. ແຕ່ອັນນີ້ກໍເປັນໝາກກະທັນທີ່ວ່າເຮົາເກັບໃຫ້ໄດ້ເນາະ ປະມານນີ້. ຄັນເຮົາເກັບຈະເກັບໜ່ວຍປະມານນີ້ເນາະ ຄັນໜ່ວຍປະມານນີ້ມັນຈະບໍ່ຄ່ອຍມີໜອນປານໃດ. ບໍ່ໃຫ້ວ່າ ມີໜອນຄືເກົ່າ. ໂອ້ຍ ບໍ່ມີ ແຊບ. ໂອເຄ ດຽວພໍສ່ຳນີ້ກ່ອນເນາະທ່ານຜູ້ຊົມ ດຽວເຮົາຈະໄປກ່ຽວເຂົ້າກ່ອນ ວ່າຊິໄປຖ່າຍວິທີການກ່ຽວໃຫ້ເບິ່ງເນາະ. ເອົານະ ເຮົາລົງໄປກ່ອນຕອນນີ້ ໄປ. ຕອນນີ້ກໍຖືວ່າຕຽມໂຕເປັນທີ່ຮຽບຮ້ອຍ ດຽວໄປກ່ຽວກັນເລີຍ. ກ່ຽວເຂົ້າຄັ້ງແລກ. ແຕນຢູ່ໃສແມ່? ນີ້ຫວາ? ໂອ້ ມີແຕນນະ. ໃສບາດນີ້? ເຫັນອັນເຂົາລົງຄລິບ ເຂົາໄປກ່ຽວເຂົ້າເສຍແລ້ວໄປເຈີແຕນ ແລ້ວບາດນີ້ແຕນຕອດ ແລ້ວເອົາກ່ຽວນີ້ຟັນ ຟັນແລ້ວໄປຖືກຂາຕົວເອງເໝິດ. ອັນນີ້ໂດນ ມັນຢ້ານແຕນເດ້ແມ່ນບໍ່? ແມ່ນ. ເຮີ້ຍ ວ່າເປັນຕາຢ້ານຫຼາຍກ່ຽວ ນີ້ເດ້ເຂົ້າແທ້ເຂົ້າວ່ານີ້ນະ. ແບບອັນ ເຮົາຕື່ນເດ້ ຕື່ນແລ້ວຢ້ານຕອດກັບເສື້ອຟັນ ຟັນ ຟັນຊີ້ນະ. ນີ້ກໍວິທີການກ່ຽວເຂົ້າ ວິທີການກ່ຽວເຂົ້າ ເຂົ້າງາມ ມາເດີ ມາກ່ຽວເຂົ້າເດີ. ອັນນີ້ແມ່ນອັນ ໂປຣເຟສຊັນນອລເນາະ ມືອາຊີບແລ້ວນີ້ ຈະກ່ຽວບໍ່ໄວໆນະ ຈະບໍ່ມີການເກາະມືຕົວເອງ. ກ່ຽວໄປເບິ່ງດູແມ່ ບັກໃຫຍ່ບິນພຸ້ງພັງໆພຸ້ນໃດ. ເອົາອັນ ບໍ່ແມ່ນແຕນຂີ້ໝາ ແຕນ ຕອນນີ້ອັນ ເຮົາກຳລັງຊິມ້ຽນແຕນເນາະ ຫຼືຊິຖືກແຕນມ້ຽນເນາະຕອນນີ້. ໂອ້ ເດ ເຫັນແລ້ວ ແມ່ນບໍ່ນີ້? ດຽວເບິ່ງກ່ອນເດີ. ເດ ເດ ຢູ່ຟາກເບິ່ງນີ້ ເດ ຮັງສ່ຳກຳປັ້ນນີ້ແຫຼະ. ນີ້ ນີ້ ເອົາໄງ ເຫັນເລີຍບໍ່? ອັນນີ້ແມ່ນອັນ ນັກເອົາແຕນສະເພາະເນາະ ມີວິຊາ. ເຫັນບໍ່? ເຮັດຫຍັງເນາະບາດນີ້? ຖອຍເດ້ ຕ້ອງຖອຍເດ້. ຕ້ອງຢູ່ຫ່າງໆໜ້ອຍໜຶ່ງເນາະ. ເອົາ ຄືບິນມາພີ້ບາດນີ້? ລາງວັນບໍ່ແມ່ນແຕນເດ້ ຕໍ່ ອາເປີ້ມສອນວິທີດູ. ຮະ? ເຮັດຈັ່ງໃດເກາະ? ອັນໃດ? ວິທີເດ້ ວິທີຈັບ. ຈັບເຂົ້າຫວາ? ເອີ ນີ້ ຈັບ ຈັບກ່ອນ ກ່ຽວໃສ່ໂລດ ບໍ່ໄດ້ຍາກ ນີ້. ເອົາ ບໍ່ຍາກ ຄົນອະທິບາຍ ບໍ່ເປັນແຕ່ຄົນເບິ່ງເອົາໄປນຳແນວເນາະ. ກ່ຽວປັບ ກຳມັນແຮງໆນີ້ນະ. ເອີ ກ່ຽວປັບລະກ່ຽວຈັບຈັ່ງໃດ? ຈັບນີ້ ນີ້ ນີ້. ເອີ ບໍ່ມີງໍກ່ຽວຫວາ? ໂອ້ຍ ກໍເຮົາຈະເອົາຕະກ່ຽວເຂົ້ານີ້ ຄັນກ່ຽວບໍ່ເຂົ້ານີ້ກໍດຶງມັນຊີ້ນີ້ນະ ນີ້ ປັບຊີ້ນີ້. ເອີ ຮຽບຮ້ອຍແລ້ວຫວາ? ເອີ ຄັນກ່ຽວບໍ່ເຂົ້າກໍບິດ ຄ່ອຍດຶງ. ເອີ ຄັກເນາະ. ຫຼັງຈາກທີ່ວ່າເຮົາໄດ້ໄປຮຽນວິຊາການກ່ຽວເຂົ້າແລ້ວ ເຮົາກໍມາລົງມືເຮັດເດ້ເນາະທຸກຄົນ. ການກ່ຽວນີ້ຖືວ່າບໍ່ໄດ້ຍາກເນາະ ແຕ່ວ່າຕ້ອງໄດ້ລະວັງ ມີຄວາມລະວັງ ມີສະຕິເນາະ. ສຳລັບມືໃໝ່ນີ້ ເຮົາກະກ່ຽວຊ້າໆໄປກ່ອນ ບໍ່ຕ້ອງຟ້າວເນາະ. ໃນຄລິບນີ້ນີ້ ອອດີ້ພາເລາະນີ້ບໍ່ໄດ້ຖ່າຍຕອນກ່ຽວເຂົ້າຫຼາຍເດີ ຍ້ອນວ່າເກງໃຈພໍ່ເຖົ້າແມ່ເຖົ້າ ເກງໃຈເພິ່ນແດ່ ເຮົາກໍບໍ່ກ້າເອົາມາຖ່າຍ ກໍເລີຍໃຫ້ຖ່າຍໃຫ້ເບິ່ງດ້າມເລັກດ້າມນ້ອຍໄປກ່ອນເນາະ. ແຕ່ກໍຖືວ່າເຮົາໄດ້ປະສົບການຫຼາຍເຕີບເນາະ ໃນການມາກ່ຽວເຂົ້າຄັ້ງນີ້ ໄດ້ຮູ້ວິທີໃນການກ່ຽວເຂົ້າທີ່ເຮົາບໍ່ເຄີຍເຮັດມາກ່ອນເນາະ. ບອກເລີຍວ່າບໍ່ຍາກເດີທ່ານຜູ້ຊົມ, ຂໍແຕ່ເຮົາມີຄວາມພະຍາຍາມ ແລະ ຮຽນຮູ້ເນາະ ກໍສາມາດເຮັດໄດ້ຄືກັບອອດີ້ພາເລາະນີ້ແຫຼະ. ຮະ? ໂອ້ ນີ້ຫວາ ຮັງໂຕ ຮັງແຕນເຫຼືອງເນາະ ເພິ່ນເນາະ ຢາກຮ້າງແລ້ວເນາະ ແຕ່ຍັງມີແມ່ຢູ່ ແມ່ຫຼາຍ. ເອົາ ພໍແລ້ວບາດນີ້ ກ່ຽວເຂົ້າກັນບາດນີ້ ແມ່ເຖົ້າຊິຮ້າຍແລ້ວ. ຕອນນີ້ເຮົາກໍຖືວ່າໄດ້ມາພັກຜ່ອນເນາະ ຫຼັງຈາກທີ່ວ່າກ່ຽວເຂົ້າໄປດົນເຕີບ. ໄປ ບາງຄົນກໍກ່ຽວໄປກໍຖືກອັນແຕນຕອດໄປນຳເນາະ. ແຕນຕອດຕາ ຊ່ວງນີ້ກໍແຕນຫຼາຍ ຕ້ອງໄດ້ລະວັງເນາະ ມັນໃຜມາກ່ຽວເຂົ້າ ຕ້ອງໄດ້ລະວັງໃຫ້ມັນຖືກມືແດ່ ແລ້ວກໍຕ້ອງໄດ້ລະວັງແຕນຊິຕອດແດ່ເນາະ. ຕອນນີ້ກໍຖືວ່າເຮົາໄດ້ມາເຊົາເມື່ອຍຈັກບຶດຈັກຄາວກ່ອນ. ຄົນນອນ ກິນແຕ່ຄົນນອນເດີ. ອັນນີ້ກໍຄົນມານອນຊື່ໆນະ ອັນນີ້ກໍຄົນນັ່ງຫົວຢູ່ເນາະ. ນັ່ງກິນນ້ຳຈັກບຶດຈັກຄາວ ເຮົາກໍໄປຊ່ອຍເພິ່ນຕໍ່ເນາະ. ມືໃໝ່ມັນກໍຕ້ອງໄດ້ຄ່ອຍໆເຮັດ ຄ່ອຍໆໄປ. ຄະລຶງນີ້ໄປຮັບຈ້າງແລ້ວນີ້ ແຕ່ວ່າມື້ແລງມາເຝົ້າແທ້ຫວາ ມາເຝົ້າເຂົ້າສອກ ຕ້ອງໄດ້ມາເຝົ້າຫວາ. ງາມມາອ້ອຍໜູນະ. ບໍ່ເຂົ້ານະ ຕ້ອງໄດ້ມາເຝົ້າຫວາ ຫຼືວ່າຈັ່ງໃດ? ບໍ່ຊັ້ນເຂົາຊິມາຈູດຫຼິ້ນນະ. ຕອນນີ້ກໍຖືວ່າເຮົາໄດ້ກ່ຽວເຂົ້າເປັນທີ່ຮຽບຮ້ອຍແລ້ວເນາະ. ມື້ອື່ນແມ່ນເຮົາຈະມີການກູ້ເນາະ. ຄັນມັນແຫ້ງທັນນີ້ອາດຈະໄດ້ປັ່ນເລີຍ. ອັນນີ້ກໍເປັນເຂົ້າທີ່ວ່າເຮົາກ່ຽວແລ້ວກໍກອງໄວ້ເນາະ. ທ່ານຜູ້ຊົມ ຂໍຈົບພຽງເທົ່ານີ້ເນາະ ກັບຄລິບມາກ່ຽວເຂົ້າຢູ່ທີ່ນາແສນອຸດົມເນາະ. ມາຊ່ອຍພໍ່ເຖົ້າກັບແມ່ເຖົ້າເນາະ ແຕ່ວ່າເພິ່ນກໍເຮັດໄປກ່ອນໜ້ານີ້ລະ ມື້ວານນີ້ ແລ້ວກໍມື້ເຊົ້ານີ້ເນາະ ເຮົາມາປະມານຊ່ວງສວຍ ແລ້ວກໍມາຊ່ອຍ. ໂອເຄ ມື້ອື່ນຈະໄດ້ກູ້ເນາະ. ເປັນຈັ່ງໃດຝາກຕິດຕາມຊ່ອງອໍດີ້ພາເລາະເດີ ແລ້ວເບິ່ງໃຫ້ຈົບ. ດຽວມື້ອື່ນເຮົາພາໄປກູ້ເຂົ້າໃຫ້ເບິ່ງ. ໂອເຄ ຈົບພຽງເທົ່ານີ້ ບາຍບາຍ.